ທະນາຄານພັດທະນາລາວສາຂານ້ອຍແຂວງຄຳມ່ວນ ເປີດນຳໃຊ້ອາຄານສຳນັກງານໜ່ວຍບໍລິການເມືອງເຊບັ້ງໄຟ ເພື່ອໃຫ້ບໍລິການທົ່ວເຖິງປະຊາຊົນ. ພິທີໄດ້ຈັດຂຶ້ນໃນວັນທີ 22 ເມສາ 2026 ທີ່ບ້ານຂົວເຊ ເມືອງເຊບັ້ງໄຟ ໂດຍການເຂົ້າຮ່ວມຂອງທ່ານ ທອງໄຊ ມັງໜໍ່ເມກ ເລຂາຄະນະບໍລິຫານງານພັກເມືອງເຊບັ້ງໄຟ, ທ່ານ ຈັນທະມິດ ພິມມະສອນ ຮອງຫົວໜ້າສາຂາພາກສະຫວັນນະເຂດ, ທ່ານ ພຸດທະວີໄຊ ບຸດດາວົງ ຫົວໜ້າທະນາຄານພັດທະນາລາວສາຂານ້ອຍຄຳມ່ວນ, ມີບັນດາການນຳເມືອງ, ນາຍບ້ານ, ນັກທຸລະກິດເຂົ້າຮ່ວມ. ທ່ານ ພຸດທະວີໄຊ ບຸດດາວົງ ໄດ້ກ່າວໃຫ້ຮູ້ກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງທະນາຄານພັດທະນາລາວ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນວ່າ, ທະນາຄານພັດທະນາລາວສ້າງຕັ້ງຂຶ້ນຈາກການໂຮມໂຕຂອງສອງທະນາຄານທຸລະກິດລັດຄື ທະນາຄານລາວໃໝ່ຈຳກັດ ແລະ ທະນາຄານລ້ານຊ້າງຈຳກັດ ໃນປີ 2023 ແລະ ປີ 2021 ໄດ້ມີສ່ວນຮ່ວມກັບທຶນບໍລິສັດຈະເລີນເຊກອງພະລັງງານຈຳກັດ. ພາຍຫຼັງການຮ່ວມທຶນ, ທະນາຄານພັດທະນາລາວຈະໄດ້ມີການປະຕິຮູບອົງກອນໃນຫຼາຍດ້ານ ເຊັ່ນ ດ້ານວັດທະນະທຳອົງກອນ, ແບບແຜນວິທີເຮັດວຽກ, ວຽກງານຜູ້ບໍລິຫານ, ລວມເຖິງພະນັກງານໃນຂອບເຂດທົ່ວປະເທດ ເພື່ອໃຫ້ອົງກອນຂັບເຄື່ອນໄປທາງໜ້າໄດ້ຢ່າງວ່ອງໄວ, ຍືນຍົງ ແລະ ບັນລຸເປົ້າໝາຍທີ່ວາງໄວ້. ການປັບປຸງປ່ຽນແປງຂອງທະນາຄານພັດທະນາລາວໄລຍະທີ່ຜ່ານມາ ແລະ ໃນຕໍ່ໜ້າ ກໍເພື່ອພັດທະນາອົງກອນໃຫ້ກ້າວໄປເປັນທະນາຄານທີ່ມີຄວາມເຊື່ອໝັ້ນ, ໃຫ້ການບໍລິການທີ່ດີທີ່ສຸດ, ເຕັກໂນໂລຊີທີ່ດີທີ່ສຸດ ແລະ ມີພະນັກງານເປັນມືອາຊີບ ເພື່ອໃຫ້ທ່ວງທັນກັບສະພາບເສດຖະກິດ ແລະ ສັງຄົມທີ່ມີການປ່ຽນແປງຢ່າງວ່ອງໄວຢູ່ເລື້ອຍໆ. ນອກຈາກປັບປຸງຮູບການ ແລະ ໂຄງຮ່າງພາຍໃນອົງກອນແລ້ວ, ກໍຍັງມີການປັບປຸງອາຄານສະຖານທີ່ໃນຂອບເຂດທົ່ວປະເທດ ໃຫ້ມີຄວາມສວຍງາມທັນສະໄໝ ແລະ ສາມາດອຳນວຍຄວາມສະດວກໃຫ້ແກ່ລູກຄ້າຜູ້ມາໃຊ້ບໍລິການຢ່າງເຕັມທີ່ ແລະ ໜ່ວຍບໍລິການເຊບັ້ງໄຟ ກໍເປັນອີກໜຶ່ງຈຸດທີ່ໄດ້ຮັບການສ້າງຕັ້ງຂຶ້ນໃໝ່ຕາມມາດຕະຖານຂອງທະນາຄານພັດທະນາລາວ ໃຫ້ມີຄວາມສວຍງາມ ແລະ ໂດດເດັ່ນ. ໜ່ວຍງານບໍລິການເຊບັ້ງໄຟເປັນອີກໜຶ່ງໜ່ວຍງານບໍລິການທີ່ຂຶ້ນກັບແຂວງຄຳມ່ວນ ແລະ ເປັນອີກຈຸດໜຶ່ງທີ່ທະນາຄານ LDB ເຫັນໄດ້ເຖິງຄວາມສຳຄັນໃນການສ້າງຂຶ້ນເພື່ອຮັບຮອງ ແລະ ໃຫ້ບໍລິການແກ່ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ຕະຫຼອດຮອດບັນດານັກທຸລະກິດທີ່ຢູ່ໃນຂົງເຂດນີ້ໃຫ້ມີຄວາມສະດວກສະບາຍໃນການດຳເນີນທຸລະກິດດ້ານການເງິນ, ທັງແບບການໃຫ້ບໍລິການດ້ວຍຄົນ, ລວມໄປເຖິງການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າມາມີສ່ວນຮ່ວມ ເພື່ອເຮັດໃຫ້ການເຮັດທຸລະກຳດ້ານການເງິນເທິງມືຖືຂອງລູກຄ້າງ່າຍຂຶ້ນ, ກໍຄືການນຳໃຊ້ແອັບພລິເຄຊັນ LDB Trust ແລະ ຜະລິດຕະພັນອື່ນໆຂອງທະນາຄານພັດທະນາລາວ, ຊຶ່ງເປັນບາດກ້າວອັນດີຂອງທະນາຄານທີ່ຈະມານຳໃຊ້ໃຫ້ບໍລິການແກ່ທ່ານ. ໃນໂອກາດນີ້, ທາງຄະນະການນຳຂັ້ນສູງຂອງເມືອງ, ຄະນະນຳຂອງທະນາຄານພັດທະນາລາວສາຂານ້ອຍຄຳມ່ວນ, ຕະຫຼອດເຖິງທ່າແຂກທີ່ເຂົ້າຮ່ວມກໍໄດ້ຕັດແຖບຜ້າເປີດປ້າຍໜ່ວຍບໍລິການ ແລະ ເຂົ້າລະບົບການບໍລິການໃຫ້ລູກຄ້າພາຍໃນທະນາຄານໜ່ວຍບໍລິການຕື່ມອີກ.